ເມຍໂທມາບອກວ່າ ລູກບໍ່ສຳບາຍ ພີ່ນ້ອງເອີຍເນາະ. ອັນນີ້ເວົ້າຄວາມຈິງເລີຍ ພໍ່ແມ່ພີ່ນ້ອງເອີຍເນາະ, ລູກບໍ່ສຳບາຍ ເພາະວ່າລູກກະເຄີຍເປັນມາກ່ອນ ພີ່ນ້ອງເອີຍເນາະ, ເຄີຍເປັນມາກ່ອນທີ່ບ່າວແກ້ວເຄີຍເອົາລູກໄປກວດແຕ່ລະເທື່ອກະເປັນ ລູກກະເປັນລຳໄສ້ ພີ່ນ້ອງເອີຍເນາະ, ກິນແລ້ວກະຮາກ ກິນນົມບໍ ກິນເຂົ້າບໍ ຫຼືວ່າອີ່ຫຍັງຕ່າງໆກະຢ່າ ພີ່ນ້ອງເອີຍເນາະ, ກິນໜ້ອຍກະຮາກ ກິນຫຼາຍກະຮາກ ແຕ່ວ່າເປັນຕະຫຼອດ ພີ່ນ້ອງເອີຍເນາະ. ເພາະວ່າແບບນີ້ ບ່າວແກ້ວໄດ້ຍິນກະ ໂອ້ຍ ບໍ່ໄດ້ເນາະ, ບໍ່ມີຜູ້ພາລູກໄປໂຮງໝໍ ພີ່ນ້ອງເອີຍເນາະ, ເພາະວ່າເມຍກະອິດເມື່ອຍແດ່ ພີ່ນ້ອງເອີຍເນາະ. ລາວກະເປັນຜູ້ຍິງແດ່ ກະບໍ່ມີຜູ້ຊາຍຢູ່ໃນເຮືອນກະໄດ້ ພີ່ນ້ອງເອີຍເນາະ. ປາໂທ້ ພໍ່ແມ່ພີ່ນ້ອງເອີຍເນາະ, ພໍດີບ່າວແກ້ວເປີດພາບຂຶ້ນມາກະ ຢູ່ທີ່ສະໜາມບິນເມືອງລ່ອງແຈ້ງ ແຂວງໄຊສົມບູນ ພີ່ນ້ອງເອີຍເນາະ. ເປີດຂຶ້ນມາກະແບບບັນຍາກາດງາມ ພີ່ນ້ອງເອີຍເນາະ, ແບບບັນຍາກາດພູເຂົາເບິດ ພີ່ນ້ອງເອີຍ, ພູເຂົາອ້ອມເບິດນີ້. ນີ້ ປາໂທ້ ພາກເບື້ອງນັ້ນກະເປັນພູເຂົາເບິດ ພີ່ນ້ອງເອີຍເນາະ. ພຽງແຕ່ມີບ່ອນດຽວນີ້ແຫຼະ ພີ່ນ້ອງເອີຍ, ເມືອງລ່ອງແຈ້ງ ພີ່ນ້ອງເອີຍເນາະ. ມັນເປັນສະໜາມບິນແຕ່ເກົ່າແລ້ວ ພີ່ນ້ອງເອີຍ. ຖ້າວ່າກະຊິປະມານນີ້ແຫຼະ ພີ່ນ້ອງເອີຍ, ສະໜາມບິນກະຢາກເພແລ້ວ ແຕ່ວ່າຄັນຍົນໂດຍສານເພິ່ນລົງ ດຽວນີ້ຄືຊິບໍ່ໄດ້ແລ້ວ ພີ່ນ້ອງເອີຍ, ເພາະວ່າເສັ້ນທາງມັນເພເບິດແລ້ວ. ໂອ້ ສະໜາມບິນຮອດພຸ້ນແຫຼະ ພີ່ນ້ອງເອີຍເນາະ, ເປັນສະໜາມບິນເກົ່າ. ແຕ່ວ່າທາງພຸ້ນກະແບບສຸດເລີຍນະ, ແລ່ນນີ້ສຸດເລີຍ. ມັນເປັນພູ ນີ້ ເປັນພູເຂົາຕັນເລີຍ ພີ່ນ້ອງເອີຍເນາະ. ຈັກທາງນີ້ມັນຊິແວະສຸດທາງໃດກໍຍັງບໍ່ຮູ້ເນາະ ພີ່ນ້ອງເອີຍເນາະ, ແຕ່ວ່າມັນກະຄືວ່າພູຕັນເລີຍ, ຄືຊິແມ່ນເພິ່ນເຈາະເບາະ ທາງເຈາະພູເລີຍເບາະ ຫຼືວ່າແນວໃດຍັງບໍ່ຮູ້. ແຕ່ວ່າຂ້າງນີ້ເປັນຕະຫຼາດເຊົ້າ, ແຕ່ວ່າຮ້ານອາຫານກິນຢູ່ກິນດື່ມແຖວນີ້ແຫຼະ ພີ່ນ້ອງເອີຍ. ແລ້ວກະບ່ອນທີ່ເຂົາເຈົ້າຂາຍເປັນຕະຫຼາດແລງ ພີ່ນ້ອງເອີຍເນາະ, ຕະຫຼາດແລງທີ່ບ່ອນບ່າວຕຽງເພິ່ນລົງຊື້ຜັກຊື້ຫຍ້າຊ່ອຍພີ່ນ້ອງທີ່ຂາຍຜັກເນາະ ຢູ່ແຖວຕະຫຼາດແລງຫັ້ນລະ ພີ່ນ້ອງເອີຍເນາະ. ໂອ້ ບ່າວແກ້ວກໍຢືນຢູ່ໃຈກາງລະຫວ່າງເມືອງລ່ອງແຈ້ງເລີຍ ພີ່ນ້ອງເອີຍເນາະ, ໃຈກາງລະຫວ່າງເດີ່ນສະໜາມບິນເລີຍ ພໍ່ແມ່ພີ່ນ້ອງເອີຍ. ນີ້ ໂອ້ ພາບບັນຍາກາດງາມອີ່ຫຼີ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ ໂທ້ ຕະຫຼາດຕະລີ ພີ່ນ້ອງເອີຍເນາະ. ທາງນັ້ນກໍຊິແມ່ນວັດ ວັດ ພີ່ນ້ອງເອີຍ. ກ່ອນອື່ນກະຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ, ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວ Channel ຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ກະຕື່ນເຊົ້າແດ່ ພີ່ນ້ອງເອີຍເນາະ, ກະທຸກເທື່ອກໍຕື່ນແຕ່ເຊົ້າແຫຼະ ພໍ່ແມ່ພີ່ນ້ອງເອີຍເນາະ, ແຕ່ວ່າກະບໍ່ໄດ້ອັດຄລິບໃຫ້ພີ່ນ້ອງເບິ່ງຫັ້ນນະ ພີ່ນ້ອງເອີຍເນາະ, ທີ່ວ່າເມືອງລ່ອງແຈ້ງເປັນຈັ່ງໃດ ພີ່ນ້ອງເອີຍ ຫຼືວ່າກະຄືແບບນີ້ແຫຼະ ພູອ້ອມເນາະ ພີ່ນ້ອງເອີຍ, ພູເຂົາອ້ອມເລີຍ. ແຕ່ວ່າພຽງແຕ່ບ່ອນດຽວ ບ່ອນເດີ່ນສະໜາມບິນນີ້ແຫຼະ ພີ່ນ້ອງເອີຍເນາະ, ລະຫວ່າງເມືອງລ່ອງແຈ້ງ ປະມານນີ້. ແລະ ບ່າວແກ້ວຢາກມາແຈ້ງພີ່ນ້ອງໆ ຖືວ່າບ່າວແກ້ວກະອາດຈະຊິບໍ່ຢູ່ດົນເນາະ ພີ່ນ້ອງເອີຍເນາະ ຍັງອີກມື້ນີ້ ມື້ອື່ນ ມື້ຮືກະຊິໄດ້ລົງແລ້ວ ພີ່ນ້ອງເອີຍເນາະ ເພາະວ່າກະບໍ່ແນ່ນອນ ພີ່ນ້ອງເອີຍເນາະ ເພາະວ່າທາງເມຍກັບເມຍໂທມາບອກວ່າລູກບໍ່ສຳບາຍ ພີ່ນ້ອງເອີຍເນາະ. ອັນນີ້ເວົ້າຄວາມຈິງເລີຍ ພໍ່ແມ່ພີ່ນ້ອງເອີຍເນາະ ລູກບໍ່ສຳບາຍ ເພາະວ່າລູກກະເຄີຍເປັນມາກ່ອນ ພີ່ນ້ອງເອີຍເນາະ ເຄີຍເປັນມາກ່ອນທີ່ບ່າວແກ້ວເຄີຍເອົາລູກໄປກວດແຕ່ລະເທື່ອກະເປັນ ລູກກະເປັນລຳໄສ້ ພີ່ນ້ອງເອີຍເນາະ ກິນແລ້ວກະຮາກ ກິນນົມບໍ ກິນເຂົ້າບໍ ຫຼືວ່າອີ່ຫຍັງຕ່າງໆກະຢ່າ ພີ່ນ້ອງເອີຍເນາະ ກິນໜ້ອຍກະຮາກ ກິນຫຼາຍກະຮາກ ແຕ່ວ່າເປັນຕະຫຼອດ ພີ່ນ້ອງເອີຍເນາະ. ເພາະວ່າແບບນີ້ ບ່າວແກ້ວໄດ້ຍິນກະ ໂອ້ຍ ບໍ່ໄດ້ເນາະ ບໍ່ມີຜູ້ພາລູກໄປໂຮງໝໍ ພີ່ນ້ອງເອີຍເນາະ ເພາະວ່າເມຍກະອິດເມື່ອຍແດ່ ພີ່ນ້ອງເອີຍເນາະ ລາວກະເປັນຜູ້ຍິງແດ່ ກະບໍ່ມີຜູ້ຊາຍຢູ່ໃນເຮືອນກະໄດ້ ພີ່ນ້ອງເອີຍເນາະ ກະຜູ້ນ້ອງຊາຍເພິ່ນກະເປັນຕຳຫຼວດຢູ່ແກ້ງຄັນ ກະບໍ່ໄດ້ມາ ພີ່ນ້ອງເອີຍເນາະ ກະບໍ່ມີຜູ້ຊາຍຊ້ຳ ເພາະວ່າຢ້ານເປັນກາງຄ່ຳກາງຄືນ ແລ້ວບໍ່ມີຜູ້ພາໄປຫັ້ນລະ ພີ່ນ້ອງເອີຍເນາະ. ກະບ່າວແກ້ວກະຄິດວ່າ ເພາະວ່າບ່າວແກ້ວກະເດີນທາງກະໄກແດ່ນີ້ ຖ້າມັນເປັນໃນເມື່ອເປັນໜັກເປັນໜ່ວງແລ້ວກະ ໂອ້ ບ່າວແກ້ວກະຄືຊິວ່າແນວໃດວະ ກະໄລຍະຫ່າງ ໄລຍະທາງກະໄກ ພີ່ນ້ອງເອີຍເນາະ ລະດັບ 500-600 ພຸ້ນ ເພື່ອຊິເດີນທາງເມືອ ພີ່ນ້ອງເອີຍເນາະ. ເພາະວ່າສະນັ້ນ ບ່າວແກ້ວກະຍັງຊິຕັ້ງໃຈແຕ່ມື້ນີ້ເນາະ ກະລໍຟັງເບິ່ງອາການຂອງລູກກ່ອນ ຖ້າວ່າເປັນແລ້ວກະ ຖ້າວ່າເມຍໂທມາອີກແລ້ວກະຊິໄດ້ລົງເລີຍ ພີ່ນ້ອງເອີຍເນາະ ຊິໄດ້ຂອບລາທາງທີມງານ ບ່າວແກ້ວກະຊິໄດ້ລົງກ່ອນເນາະ ເພາະວ່າກະ ບ່າວແກ້ວກະອາດຈະໂຈະກ່ອນ ການຊ່ວຍເຫຼືອຂອງນ້ອງພອນ ພີ່ນ້ອງເອີຍເນາະ ເອົາຊີວິດຂອງລູກໃຫ້ລອດກ່ອນ ພີ່ນ້ອງເອີຍເນາະ ເພາະວ່າກໍທາງຄອບຄົວໃຫ້ລອດກ່ອນ ພີ່ນ້ອງເອີຍເນາະ. ເພາະສະນັ້ນກະບ່າວແກ້ວກະຍິນແລ້ວ ໂອ້ຍເນາະ ມື້ຄືນນີ້ໂທມາຫາກະໄຫ້ຕະຫຼອດ ພີ່ນ້ອງເອີຍ ລູກກະໄດ້ ມີແຕ່ວ່າເຈັບທ້ອງ ເຈັບທ້ອງ ຢາກໄປໂຮງໝໍເດ້ ຢາກໄປໂຮງໝໍເດ້ ລູກກະໄດ້ ໂອ້ຍເນາະ ພີ່ນ້ອງເອີຍ ມານັ່ງບ່ອນກົກຕີນເປັດທີ່ບ່າວຕຽງເຄີຍພາທີມງານມານັ່ງ ພີ່ນ້ອງເອີຍເນາະ ເພາະວ່າມັນຮົ່ມແດ່ ພີ່ນ້ອງເອີຍເນາະ. ພໍດີບ່າວແກ້ວຊິເວົ້າຕໍ່ອີກເລື່ອງລູກຫັ້ນລະ ພີ່ນ້ອງເອີຍເນາະ ເພາະວ່າລູກກະຈັກເປັນແນວໃດ ພີ່ນ້ອງເອີຍເນາະ ໄປກວດເທົ່າໃດກະມີແຕ່ລຳໄສ້ ລຳໄສ້ ຂະໜາດຍັງເປັນເດັກນ້ອຍຢູ່ກະເປັນລຳໄສ້ ພີ່ນ້ອງເອີຍ ໜຶ່ງສອງມາເມຍກະແບບມີລູກຫັ້ນນະ ພີ່ນ້ອງເອີຍເນາະ ແບບເພິ່ນກະຖືພາແດ່ ປະມານ 4 ເດືອນນີ້ແຫຼະ ພີ່ນ້ອງເອີຍເນາະ ກະໄປໃສກະບໍ່ຢາກໄດ້ ເພິ່ນກະເມື່ອຍແດ່ ກະເຂົ້າໃຈເພິ່ນຢູ່ ພີ່ນ້ອງເອີຍເນາະ. ແຕ່ວ່າບ່າວແກ້ວກະຄິດວ່າລູກຊິບໍ່ເປັນນະ ພີ່ນ້ອງເອີຍເນາະ ອັນນີ້ກະແບບບໍ່ຢາກໃຫ້ເປັນ ແຕ່ວ່າກະເປັນແບບນີ້ກະ ບ່າວແກ້ວກະຄິດວ່າ ໂອ້ ຖືວ່າປະລູກ ບໍ່ ຄິດໜັກແຫຼະ ບ່າວແກ້ວກະໄດ້ ມີແຕ່ວ່າບ່າວແກ້ວກະຊິທຳໃຈວ່າ ເປັນແນວໃດກະ ມື້ນີ້ ມື້ອື່ນນີ້ກະຊິໄດ້ກັບແຫຼະ ພີ່ນ້ອງເອີຍເນາະ. ຖ້າວ່າຟັງອາການກ່ອນ ຄັນເປັນແນວໃດກະຊິເປັນມື້ຮືພຸ້ນແຫຼະ. ໂອ້ ພີ່ນ້ອງເອີຍເນາະ ບ່າວແກ້ວກໍນອນບໍ່ຫຼັບ ເພາະວ່າກະກີ້ນີ້ກໍໂທຫາຢູ່ ໂທຫາເມຍ ແຕ່ເມຍບໍ່ຮັບ ພີ່ນ້ອງ. ເດ້ ເພິ່ນໂທຢູ່. ໂທຫາໃຫ້ພໍ່ກ່ອນ. ພໍດີບ່າວແກ້ວໃຫ້ພໍ່ນະໄປເອົາເງິນຢູ່ທະນາຄານ ພີ່ນ້ອງເອີຍເນາະ ເພາະວ່າມີເອື້ອຍໃຈດີເພິ່ນຝາກມາ ຝາກມາໃຫ້ໃຊ້ ພີ່ນ້ອງເອີຍ. ແລ້ວກະບ່າວແກ້ວບອກໃຫ້ລາວເຂົ້າໄປເອົາ ມີແຕ່ສົ່ງບິນ. ກຳລັງໂທຢູ່ ພີ່ນ້ອງເອີຍເນາະ ແຕ່ເພິ່ນຍັງບໍ່ທັນຮັບ. ກີ້ນີ້ເພິ່ນໂທຢູ່ ແຕ່ບ່າວແກ້ວບໍ່ໄດ້ຮັບນະ ບໍ່ໄດ້ຍິນນີ້. ພໍດີບ່າວແກ້ວຍ່າງມາພີ້ອີກ ພີ່ນ້ອງເອີຍເນາະ ເພາະວ່ານັ່ງຢູ່ພຸ້ນ ແລ້ວກະເຂົາເຈົ້າເປີດເພງ ພີ່ນ້ອງເອີຍເນາະ ເຂົາເຈົ້າເປີດເພງ ແລ້ວກະມີສຽງເພງ ຢ້ານມັນຕິດລິຂະສິດອີ່ຫຍັງນີ້ແຫຼະ ພີ່ນ້ອງເອີຍເນາະ ຢ້ານຕິດເຫຼືອງຕິດແດງ ກະບໍ່ຢາກໃຫ້ມີຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກໍເລີຍບ່າວແກ້ວຍ້າຍມາພີ້ ຍ້າຍມາອັດຄລິບຢູ່ພີ້ອີກ ພີ່ນ້ອງເອີຍ ເວົ້າເລັກໆນ້ອຍໆ ແລ້ວກະພໍ່ແມ່ພີ່ນ້ອງເອີຍເນາະ. ໂອ້ ທາງເມືອກະນີ້ລະ ພີ່ນ້ອງເອີຍ ລົງເມືອພຸ້ນ ເມືອງລອງຊານເລີຍ ແລ້ວກະບໍລິຄຳໄຊໄປເລີຍ ພີ່ນ້ອງເອີຍ. ໂອ້ ເດີນທາງກໍຊິແມ່ນແຕ່ນີ້ໄປພຸ້ນ ແລ້ວກະມືດພຸ້ນແຫຼະ ຊິໄດ້ຮອດ ພີ່ນ້ອງເອີຍ. ຄັນໄດ້ເດີນທາງເມືອກໍຊິແມ່ນຮອດເຊໂນ ກໍຊິແມ່ນແຈ້ງບໍ່ຈັກ ພີ່ນ້ອງ ເພາະວ່າການເດີນທາງນີ້ ໂອ້ຍ ໄກເດ້ ພີ່ນ້ອງເອີຍເນາະ. ອັນນີ້ແມ່ນຫຍ້າ ພີ່ນ້ອງເອີຍເນາະ ຫຍ້າຂຽວງາມເລີຍ ພໍ່ແມ່ພີ່ນ້ອງເອີຍ ຄັກຢູ່. ອາກາດນີ້ກະບັນຍາກາດແບບຢູ່ທີ່ບ້ານບ່າວແກ້ວເລີຍ ພີ່ນ້ອງເອີຍເນາະ ຄືບ້ານບ່າວແກ້ວເລີຍ ເປະເລີຍ ພີ່ນ້ອງເອີຍ. ກະບໍ່ຮ້ອນແດ່ ແລ້ວກະບໍ່ໜາວແດ່ຫັ້ນນະ ພີ່ນ້ອງເອີຍ ປານກາງຄັກອີ່ຫຼີ. ໂອ້ ໂຕ ພີ່ນ້ອງເອີຍ ແຕ່ວ່າທາງນີ້ກະເຮັດໄຮ່ຄືກັນ ພີ່ນ້ອງເອີຍ ກະທາງບ້ານບ່າວແກ້ວກະເຮັດໄຮ່ຄືກັນ ມີແຕ່ພູເຂົາ ແຕ່ວ່າທາງບ້ານບ່າວແກ້ວມີຢູ່ພູເຂົາ ແຕ່ວ່າບໍ່ມີຫີນ ພີ່ນ້ອງເອີຍ. ອັນນີ້ພັດມີໂງ່ນຫີນອີ່ຫຍັງແດ່ ຢູ່ເທິງພູຫັ້ນນະ ພີ່ນ້ອງເອີຍເນາະ ມີແຕ່ຫີນຂຶ້ນເລີຍ ເປັນຈອມເປັນຈອມ ພີ່ນ້ອງເອີຍ. ທາງບ້ານບ່າວແກ້ວບັດບໍ່ມີຫີນ ພີ່ນ້ອງເອີຍ ມີແຕ່ພູເຂົາຊື່ໆ. ໂອ້ ເບິ່ງເຂົາເຈົ້າຍ່າງໄປໄຮ່ ພີ່ນ້ອງເອີຍ. ນີ້ແມ່ນທາງເມືອແລ້ວ ທາງເມືອທາງນີ້ ເມືອບ້ານ. ເຈົ້າໄປໄຮ່ ພີ່ນ້ອງເອີຍ. ນີ້ເປັນຕະຫຼາດຕາລີ ພີ່ນ້ອງເອີຍເນາະ ພາບບັນຍາກາດ. ໄປໃສ? ສະບາຍດີເດີ. ວ່າຊິໄປອັນ ລົກກາເຂົ້າກ່ອນ. ໂອ້ ລົກກາດຳນາບໍ່? ໂອ້ ເຮັດນາຕິ? ໂດຍ ໂດຍ. ໂອ້ຍ ເພງກໍແຈ້ງຄັກອີ່ຫຼີພີ່ນ້ອງເອີຍ. ຈັກຊິເປັນແນວໃດລະ. ບ່າວແກ້ວກໍຖອຍມາພີ້ເລີຍພີ່ນ້ອງເອີຍ. ພໍດີບ່າວແກ້ວກໍຍ່າງເລາະແຖວສະໜາມບິນນັ້ນແຫຼະພີ່ນ້ອງເອີຍ. ພູນະ ຈະມີຫຼັກໄຟຟ້າພີ່ນ້ອງເອີຍເນາະ, ຫຼັກໄຟຟ້າແຮງສູງ ມີໝອກ ມີເມກເລີຍພີ່ນ້ອງເອີຍ. ເອີຍ ຕິດໄປເລີຍ ເປັນພູເຂົາ. ໂອ້ຍເນາະ ຫາກະມາຄັ້ງແລກໃນຊີວິດເລີຍພີ່ນ້ອງເອີຍເນາະ, ທາງພາກເໜືອເຮົາກໍໄດ້ ຢ້ານແຕ່ຂຶ້ນແຕ່ຄັ້ງແລກ ຄັ້ງດຽວນີ້ລະບໍ່ຈັກພີ່ນ້ອງເອີຍເນາະ. ຕໍ່ໄປກະອາດຈະຊິບໍ່ມາລະພີ່ນ້ອງເອີຍເນາະ, ຕາມເບິ່ງຫັ້ນນະ ຖ້າວ່າບໍ່ມີວຽກຈຳເປັນອີ່ຫຼີລໍເນາະ. ອັນນີ້ກະຢາກມາຊົດມາຊອຍນ້ອງເພິ່ນຊື່ໆ ພີ່ນ້ອງເອີຍ, ຈຶ່ງເດີນທາງມາ. ກະ ແຕ່ບ່າວແກ້ວກະຢາກເວົ້າເລື່ອງນ້ອງພອນພີ່ນ້ອງເອີຍເນາະ. ກະນີ້ກະບລັອກອີ່ຫຍັງກະທາງບ່າວຕຽງເພິ່ນຊື້ໄປຮອດເຮືອນເພິ່ນແລ້ວ ເພາະມື້ວານນີ້ພີ່ນ້ອງເອີຍເນາະ. ກະມື້ນີ້ກະນ້ອງເພິ່ນຍັງເອົາເຄື່ອງເອົາຂອງໄປສົ່ງພີ່ນ້ອງເອີຍເນາະ, ໄປສົ່ງໃຫ້ຜົວ ແລ້ວກະເພິ່ນເອົາໄປຈູດພີ່ນ້ອງເອີຍເນາະ, ຈູດທີ່ເຄື່ອງຂອງຜົວທີ່ລ່ວງລັບໄປແລ້ວພີ່ນ້ອງເອີຍເນາະ. ກະຈັ່ງຈາຫານເພິ່ນຊິໄປສົ່ງ ສົ່ງຕອນແລງມາ ເພິ່ນກະ ເດັກນ້ອຍເອີຍ ຂີ່ລົດຈັກ ຂີ່ລົດຖີບໄຟຟ້າພີ່ນ້ອງເອີຍ. ພໍດີຕອນແລງເພິ່ນກະວ່າຊິ ເພິ່ນຊິເຮັດຜູກຄໍຖອກແຂນເອີ້ນຂວັນເນາະ ພີ່ນ້ອງເອີຍເນາະ, ທີ່ວ່າເພິ່ນໄປເຜົາຜົວເພິ່ນຢູ່ປາກຖ້ຳຫັ້ນແຫຼະພີ່ນ້ອງເອີຍເນາະ. ເພິ່ນກະຈະ ເຂົາເຈົ້າກະເຮັດຮີດແບບເອີ້ນຂວັນລູກ ເອີ້ນຂວັນເມຍມາພີ່ນ້ອງເອີຍເນາະ, ແບບປະມານນັ້ນລະ ເຂົາເຈົ້າເຮັດກະໄດ້. ບ່າວແກ້ວກະເປັນຈັ່ງໃດວະພີ່ນ້ອງເອີຍເນາະ, ກະຄືວ່າຢາກອິດເມື່ອຍບໍ່ຕ່າງ ເພາະວ່າໄດ້ຍິນຄຳທີ່ເມຍໂທມາວ່າລູກບໍ່ສຳບາຍ ກະເລີຍຢາກທໍ້ໃຈເລີຍພີ່ນ້ອງເອີຍເນາະ. ອັນນີ້ກະຫົວໃຈຂອງພໍ່ເລີຍພີ່ນ້ອງເອີຍເນາະ, ຫົວໃຈຂອງພໍ່ຂອງແມ່ ປະບໍ່ໄດ້ເນາະ ຊີວິດຂອງລູກພີ່ນ້ອງເອີຍເນາະ. ໂອ້ຍເນາະ ຂະໜາດລູກໄຂ້ໜ້ອຍໜຶ່ງກະ ບ່າວແກ້ວກະກາງຄ່ຳກາງຄືນ ຖ້າວ່າຢູ່ນາ ຢູ່ແຖວດົງຫີນ ບ່າວແກ້ວກະຍັງເມືອພີ່ນ້ອງເອີຍເນາະ. ເດິກກະຢ່າ ບ່າວແກ້ວຕ້ອງເມືອ. ຖ້າວ່າໄດ້ຍິນວ່າລູກເປັນໄຂ້ບໍ່ສະບາຍ ບ່າວແກ້ວຕ້ອງພະຍາຍາມ ເດິກກະຢ່າ ເຂົາຢາກປຸ້ນຢາກຈີ້ກະຢ່ານະພີ່ນ້ອງເອີຍເນາະ. ແຕ່ວ່າໃຈຂ້ອຍນີ້ນຶກກັບລູກເລີຍພີ່ນ້ອງເອີຍເນາະ. ຄັນສົມມຸດວ່າຂີ່ລົດເມືອເນາະພີ່ນ້ອງເອີຍເນາະ, ເພາະວ່າບ່າວແກ້ວກໍຂີ່ລົດຈັກເດ້. ຄັນວ່າຂີ່ລົດເມືອວ່າມີຄົນລັດຢູ່ໃນທາງ ກໍມີແຕ່ເຮັດຈັ່ງໃດກໍມີແຕ່ບໍ່ຈອດ ແລ້ວກໍລຸຍໄປເລີຍ, ເຮັດໃດຕາຍກໍຕາຍໂລດ. ແນວນັ້ນ ໃຈມັນຄິດກັບລູກແລ້ວພີ່ນ້ອງເອີຍເນາະ, ປະມານນັ້ນຫັ້ນແຫຼະ. ຄົນເຮົາເນາະ ບໍ່ມີໃຜດອກຊິບໍ່ຄິດກັບລູກກັບເມຍ, ຄິດເບິດພີ່ນ້ອງເອີຍເນາະ. ໜຶ່ງລູກ ສອງພໍ່ ສາມແມ່ ຍາດຕິພີ່ນ້ອງ ແລ້ວກະເມຍ, ບໍ່ມີໃຜດອກຊິບໍ່ຄິດເນາະພີ່ນ້ອງເອີຍເນາະ. ຖ້າເມື່ອມັນເປັນແລ້ວ ເນາະ. ຂະໜາດບໍ່ແມ່ນຍາດຕິພີ່ນ້ອງເຮົາເອງ ເຮົາກໍຍັງ ຄັນຢູ່ໄປແບບລຶ້ງເຄີຍ ເຮົາກໍຍັງມີການນັບຖືເປັນຫ່ວງ ຍັງເບິ່ງແຍງໄດ້ຄືກັນ ພີ່ນ້ອງເອີຍເນາະ. ຖ້າເປັນລູກແຮງ ໃຜກະເນາະ ພີ່ນ້ອງເອີຍເນາະ. ນີ້ແຫຼະພໍ່ແມ່ພີ່ນ້ອງເອີຍ ກະເຫັນນຳກັນລະເນາະ. ບັດນີ້ເລື່ອງສະໜາມບິນເມືອງລ່ອງແຈ້ງ ແຂວງໄຊສົມບູນເນາະ. ສະໜາມບິນກະແມ່ນ ເມືອງກະແມ່ນ ແຕ່ວ່າເມືອງກະບໍ່ໃຫຍ່ຫັ້ນນະ ພີ່ນ້ອງເອີຍເນາະ. ເມືອງແບບ ຊິທຽບເມືອງກະລຶມເຮົາກະ ເມືອງກະລຶມໃຫຍ່ກວ່າ ພີ່ນ້ອງເອີຍເນາະ. ຄົນກະຫຼາຍ ອັນນີ້ຄົນກະບໍ່ສູ້ຫຼາຍ ພີ່ນ້ອງເອີຍເນາະ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີຄລິບນີ້ບ່າວແກ້ວກະຊິອຳລາກ່ອນເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກະຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງບ່າວແກ້ວ Channel ຄືເກົ່າເນາະ ພີ່ນ້ອງເອີຍເນາະ. ຄລິບນີ້ກະບໍ່ມີຫຍັງຫຼາກຫຼາຍ ພີ່ນ້ອງເອີຍເນາະ ກະຄືບ່າວແກ້ວໄດ້ພູດເຖິງວ່າ ເມຍໂທມາບອກວ່າລູກບໍ່ສຳບາຍເນາະ ພີ່ນ້ອງເອີຍເນາະ. ເອົາ ຂໍຢູ່ດີມີແຮງເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍໝົດສູ່ຜູ້ສູ່ຄົນ. ໂດຍ ບາຍບາຍ.